ອ້າຍນີ້ນ້ອງຕຸກໄດ້ເຫັນຄລິບທາງບ່າວລາວເພິ່ນລົງ ກ່ຽວກັບອ້າຍເຈົ້າ ແລ້ວກະເຈົ້ານີ້ ລົງໄປວ່າຕ່າງຄົນຕ່າງຢູ່ ຊັ້ນມັນເປັນແນວໃດຄືເວົ້າແນວນັ້ນ? ບໍ່ຮູ້ນຳ ຮະ? ຮະ? ບໍ່ຮູ້ນຳເພິ່ນ. ເປັນໄດຈັ່ງວ່າບໍ່ຮູ້ນຳເພິ່ນ? ຮະ? ແບບວ່າເພິ່ນບໍ່ໃຫ້ໄປພຸ້ນບໍ ຫຼືວ່າໃດ? ທາງຜູ້ໃຫຍ່ບໍ ຫຼືບໍ່ໃຫ້ໄປ ຫຼືວ່າໃດ? ທາງຜູ້ໃຫຍ່. ທາງຜູ້ໃຫຍ່ເພິ່ນ ເພິ່ນແບບວ່າໃຫ້ ຢ້ານມັນວຸ່ນວາຍກັນແບບນີ້ບໍ? ໂດຍ. ອໍ ທາງຜູ້ໃຫຍ່ເພິ່ນບອກມາວ່າ ໃຫ້ຕ່າງຄົນຕ່າງຢູ່ຊີ້ບໍ? ແມ່ນ ອັນນີ້ກະ ກິນຊີ້ບໍ? ແມ່ນ ອັນນີ້ກະຂ້ອຍເຫັນໃນຄລິບບ່າວລາວນະ ຂ້ອຍກະເລີຍວ່າ ເອົ້າ ບາງແມ່ໃຫຍ່ຄືບອກວ່າດີແລ້ວ ອ້າຍນ້ອງເຂົາຮັກແພງກັນ ໜຶ້ງເຂົ້າໜຶ້ງນ້ຳໃຫ້ກັນກິນຫັ້ນນະ ບ່າວແຊນ. ເຮົາກະເລີຍເກີດກໍລະນີສົງໄສວ່າເປັນໄດຄືວ່າບໍ່ໃຫ້ໄປໃກ້ກັນຫັ້ນນະ ອ້າຍນ້ອງກັນຫັ້ນນະ. ໂອ້ ທອດໄຂ່ເປັນຊີວິດຈິດໃຈອີ່ຫຼີນີ້ເນາະ. ເອົ້າ ເປັນຈັ່ງໃດຈັ່ງແຊບທອດໄຂ່ແຮງແທ້ເດນີ້? ມັນບໍ່ມີເນາະ. ແບບວ່າອາຫານນີ້ແບບວ່າດິບ ເຈົ້າກໍກິນບໍ່? ເປັນລາບງົວລາບຫຍັງນີ້? ກິນ. ກິນໄດ້ບໍ່? ຢາກຢູ່ບໍ່ລະ? ຢາກແລ້ວ. ຄັນໄດ້ກິນແບບນັ້ນຄືຊິມີແຮງບໍ່? ຂ້ອຍກໍຢາກຢູ່ໄດ໋ແພດ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ໂອ້ຍ ໂດຍພີ່ນ້ອງເອີຍ ເຊິ່ງເປີດພາບຂຶ້ນຕອນຄ່ຳມືດ ບາດນີ້ຊ່າງເພິ່ນກໍເມືອແລ້ວເດ້ ບາດນີ້. ເອົາເດີ ອໍ ລະຂັບແບບນິ້ມໆ ບໍ່ຕ້ອງເລັ່ງຕ້ອງຮີດມັນນີ້ເນາະ. ເອົາ ພີ່ນ້ອງເອີຍ ຄລິບນີ້ເຮົາກໍມີເລື່ອງຊິມາຖາມໃຫ້ FC ເບິ່ງ ແລະ ຫາຍຂ້ອງໃຈ ເຮົາຂ້ອງໃຈ ທາງເຮົາກໍຖືວ່າຂ້ອງໃຈ ພີ່ນ້ອງເອີຍ ຕາມທີ່ໄດ້ເຫັນຄລິບທາງບ່າວລາວເພິ່ນລົງ ພີ່ນ້ອງເອີຍເນາະ ກໍຄືເລື່ອງລາວທີ່ວ່ານ້ອງຕຸກກັບນ້ອງໂອ ພີ່ນ້ອງເອີຍເນາະ ທີ່ວ່າເປັນແນວໃດ ຄືວ່າໃຫ້ຢູ່ໃຜຢູ່ມັນ ຕ່າງຄົນຕ່າງຢູ່ວ່າຊັ້ນເນາະ ທັງໆທີ່ເຂົາເຈົ້ານະເປັນພີ່ນ້ອງກັນນະ ມີຫຍັງເຂົາກໍຕ້ອງເພິ່ງພາອາໄສກັນຢູ່ແລ້ວ ພີ່ນ້ອງເອີຍເນາະ. ເຮົາຊິໄປສຳພາດເບິ່ງທາງນ້ອງຕຸກເບິ່ງກ່ອນ ພີ່ນ້ອງເອີຍ ມັນເປັນແນວໃດ ມາຈັ່ງໃດ ເລື່ອງລາວຄືເປັນແນວນັ້ນ ພີ່ນ້ອງເອີຍເນາະ. ເພາະວ່າມີ FC ຜູ້ໃຫຍ່ບາງທ່ານເນາະ ເພິ່ນກໍວ່າ ອ້າຍນ້ອງເພິ່ນຢູ່ນຳກັນ ກິນນຳກັນ ຮັກແພງກັນ ດີແລ້ວຫັ້ນນະ ແຕ່ວ່າເປັນໄດ້ຈັ່ງວ່າ ຄືວ່າຢູ່ໃຜຢູ່ມັນຫັ້ນນະ ພີ່ນ້ອງເອີຍ. ແຕ່ວ່າເຫດຜົນໂຕນີ້ເຮົາກໍຍັງບໍ່ຮູ້ ແລ້ວກໍບໍ່ເຂົ້າໃຈ ພີ່ນ້ອງເອີຍເນາະ. ເຮົາຊິໄດ້ໄປສຳພາດນ້ອງຕຸກ ຖາມລາຍລະອຽດກ່ອນ ເພິ່ນຊິເວົ້າແນວໃດ ຊິວ່າຈັ່ງໃດ ກໍແລ້ວແຕ່ເພິ່ນ ພີ່ນ້ອງເນາະ. ໄປ ພີ່ນ້ອງເອີຍ ໄປເບິ່ງທາງນ້ອງໂອເພິ່ນກ່ອນ ພີ່ນ້ອງເອີຍ ແລ້ວຈັ່ງຊິເຂົ້າຫານ້ອງຕຸກ ນັ້ນເດ້ ພີ່ນ້ອງເອີຍ ເນາະ. ໂອ້ໂຫ ເຮືອນຊານເພິ່ນກໍສັ່ງເຄື່ອງຫຼັງຄາມາມຸງເປັນທີ່ຮຽບຮ້ອຍ ພີ່ນ້ອງເອີຍ. ຈວດຈາດອີ່ຫຼີ ມີເງິນທັງຊ່າງ ແລ້ວກໍທັງໄມ້ແຜ່ນຜ້າອີ່ຫຍັງຄົບທຸກຢ່າງ ພີ່ນ້ອງເອີຍ. ຂຶ້ນຢູ່ກັບບຸນວາດສະໜາຂອງຕົວນ້ອງເພິ່ນເດ້ ບາດນີ້ມາເບິ່ງກ່ອນ ພີ່ນ້ອງ ຈັກເລັກຈັກນ້ອຍ. ຕະ ຂ້ອຍກໍຢາກຄືກັນ. ໂອ້ ໂອ້ ສະບາຍດີເດີ. ໂດຍ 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 ສະບາຍດີ. ບໍ່ໄດ້ເມືອບໍ່? ຫາກະມາ ຫາກະມາ. ໂອ້ຍ ຍັງໄດ້. ເອົາ ເຮັດກິນຫຍັງອັນນີ້? ເວົ້າ ໄຂ່ ວ່າລາວຊິໄດ້ເມືອກ່ອນແລ້ວ ຄັນແນວນີ້ຫາກະມາ. ບໍ່ ຫາກະມາ ຂ້ອຍກໍຊິເມືອພ້ອມກັນຫັ້ນແຫຼ້ວ ເວົ້າ. ໂດຍ ໂດຍ ໂດຍ. ທອດໄຂ່ບໍ່ນ້ອງໂອ? ສະບາຍດີ ສະບາຍດີ. ຮະ? ເມືອແລ້ວຫວາ? ສະບາຍດີບໍ່ແຊນ? ໂອ້ ສະບາຍດີ. ເມືອເຮັດໃດ ຢູ່ເປັນໝູ່ຂ້ອຍກ່ອນ. ໝູ່ເຈົ້າຫັ້ນນະ. ຄັນຂ້ອຍບໍ່ຊວນນະ ເມືອອີ່ຫຼີເບິ່ງນີ້ເນາະ. ແມ່ນ ເຈົ້າວ່າຢູ່ເປັນໝູ່ຂ້ອຍກ່ອນວ່າຊັ້ນນະ. ເອົາ ດີ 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 ຖ້າເມືອພ້ອມກັນ. ກໍເລີຍຢູ່ເປັນໝູ່ຂ້ອຍກ່ອນ ກໍເລີຍຢູ່ເປັນໝູ່ຂ້ອຍກ່ອນ ບາດນີ້ວ່າຊິເມືອໄດ້ກີ້ນີ້. ແມ່ນ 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 ເອົາ ຂ້ອຍຊວນບ່າວແຊນຢູ່ນຳ ພີ່ນ້ອງ ຢ້ານບໍ່ມີໝູ່ບັດເມືອ. ສະບາຍດີ. ຕາມຫຼັງກັນເນາະ ບັດເມືອ. ໂດຍ. ສະບາຍດີ. ໃຊ້ທອດແລ້ວ. ຈະເມືອທາງໃດລະ? ຮະ? ຈະເມືອທາງໃດ? ທາງດຽວກັນແຫຼະ. ບໍ່? ໂດຍ. ເອົ້າ ໃສວ່າທອດໄຂ່ແລ້ວ ໄວ້ບັດຄ່ຳຈຶ່ງກິນບໍ່? ກະໄຕ້ໄຟ ທອດຕຽມໄວ້ ເວລາຢາກກິນໂລດແບບນີ້. ໂດຍ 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 ເນາະ. ນີ້ເຂົາວ່າ ໃສ ນີ້ເອົາວ່າ ໂອ້ ໄມ້ແບບໂຊດຽວ ໂຊດຽວເລີຍເນາະ. ຄັກເນາະ. ແບບວ່າມີຜູ້ຢາກເຮັດຕໍ່ແບບນີ້ ສັ່ງເອົາເຈົ້າເກົ່າໄດ້ບໍ່ ອ້າຍລາວ? ໄດ້. ບໍ່ ຂ້ອຍກໍເອົາໄມ້ເພິ່ນນີ້ ໄມ້ຮ້ອຍເລີຍເນາະ. ຮ້ອຍ ຮ້ອຍ ບໍ່ໄດ້ນັ້ນເລີຍ ບໍ່ຕິດມອກອີກ. ບໍ່ມີ ມີແຕ່ເນື້ອລ້ວນໆເລີຍ. ເນື້ອລ້ວນໆ ໄມ້ແກ່ເນາະ. ໄມ້ແກ່. ໂອ້ ທາງລູກນ້ອງຕຸກຄືວ່າໄຫ້ສະໜັ່ນທາງນະ ເປັນຫຍັງນໍບາດນີ້ເນາະ. ນ້ອງຕຸກປ້ອນເຂົ້າລູກ ວ່າຊິເຂົ້າໄປຫາເພິ່ນກໍໄດ້ ກໍເລີຍຍ່າງມາທາງນີ້ຈັກໜ້ອຍກ່ອນວ່າ. ປ້ອນເຂົ້າກ່ອນບໍ່? ແມ່ນ ຕັ້ງແຕ່ວ່າໄຂ້ອີກ ຄືວ່າເປັນບໍ່ສະບາຍເພິ່ນວ່າ ຕາມທີ່ນ້ອງຕຸກເພິ່ນເວົ້າ. ຍັງນ້ອງໂອ ຍິ້ມຊື່ໆນີ້. ຕະ ພີ່ນ້ອງເອີຍ ຈັ່ງວ່າເຮົາເລີ່ມອັນນັ້ນແຫຼະ ແລງເນາະ. ແມ່ນ ວ່າຊິເຂົ້າໄປຫານ້ອງຕຸກເດ້ກີ້ນີ້ ເພິ່ນວ່າຫຼານໄຫ້ຕັ້ງແຕ່ມານອນຫົ່ມຜ້າ ໄປນອນ ຕັ້ງແຕ່ແລ້ວ. ໜາວບໍ່ຈັກ ໄປເບິ່ງໄປບໍ່ແສນເຮົາ ໄປເບິ່ງໄປ ຈັກໜ້ອຍຈັ່ງເມືອພ້ອມກັນໄດ້ ມັນຄ່ຳ. ແມ່ນ ຈັ່ງວ່ານີ້ແຫຼະ. ເອົາແຫຼະ ບໍ່ຄັນຮ້ອນໜຶ່ງຄືນອນກຸມຜ້າກຸມຫົວ ແຕ່ເຮົາຄືເຫື່ອທຸ່ມອອກເນາະ. ໂອ້ ພີ່ນ້ອງເອີຍ ຄົນນ້ອຍກໍໄຫ້ ເບິ່ງ ຊັ້ນໆ ຂ້ອຍຍ່າງໄປເບິ່ງກ່ອນເດີ. ໄປ ໄປນຳກັນ ໄປນຳກັນ ຈັກໜ້ອຍຈັ່ງເມືອ. ບໍ່ຕ້ອງແຕ່ໄປຍັງ ຄືນອນກຸມຜ້າກຸມຫົວ. ນັ້ນແຫຼະ ຈັ່ງວ່ານະ ຄືວ່າເປັນອາການແບບນັ້ນນະ ອາການແປກໆເນາະ. ໄປຖາມກໍບໍ່ໄດ້ຈັກປາກໄດ້ຮອດນະ ໜ້າຈະບໍ່ສຳບາຍ ຫຼືວ່າຈັ່ງໃດ ຂ້ອຍກໍບໍ່ເຂົ້າໃຈນຳເພິ່ນ. ໄປເບິ່ງກ່ອນ ແປກແທ້ເນາະ. ພັດລົມຄືບໍ່ໄດ້ມີນະເນາະ ຄັນວ່ານອນຫົ່ມຜ້າກັນເນາະ. ຮູ້ຈັກບໍ່? ແມ່ນ ວ່າຍຸງບໍ່? ເຮີ້ຍ ໂອ້ຍ ບໍ່ແມ່ນ ວ່າໃດຊັ້ນນະ ຄືວ່າບໍ່ແມ່ນ ບໍ່ແມ່ນ. ຫຍັງຄືໄຫ້ແທ້? ເປັນຈັ່ງໃດຕັ້ງແຕ່ອາການຄືວ່າຫົ່ມຜ້ານີ້? ເອີ ຮະ ບັດນີ້ມາຄືຈັ່ງວ່າເອົາແຫຼະ ເປັນຈັ່ງໃດ? ປວດຫົວແລ້ວກໍມັນໜາວ ໜາວສັ່ນ ອາບນ້ຳແລ້ວບໍ່ຊັ້ນ? ຍັງບໍ່ໄດ້ອາບນ້ຳເລີຍ ກໍເລີຍວ່າອາບນ້ຳ ແລ້ວ ຢ້ານອາບນ້ຳບໍ່ໄດ້ເດ້ ກໍເລີຍອາບ ກໍແຮງໜາວ. ນັ້ນແຫຼະ ເນາະ ຄືຕ່າງກັນແທ້ກັບເຮົາບັດຮ້ອນເນາະ ເຮົາບັດຮ້ອນ ທາງນີ້ບັດໜາວ. ຕົກໃຈເບິດ ແນມມາຜ້າຫົ່ມຕິງນວນໆຢູ່ ນຶກວ່າເປັນຫຍັງວະ ລົມຈັບມາຫຍັງ ໄຂ້ຈັບບໍ່? ໜາວອີ່ຫຼີບໍ່ດຽວນີ້ນ້ອງແຕ? ໜາວແລ້ວມັນປວດຫົວ. ເປັນນຳອາບນ້ຳໃໝ່ບໍ່ ຫຼືບໍ່ທັນອາບ? ໂອ້ ຍັງບໍ່ໄດ້ ຕັ້ງແຕ່ໜາວ ຕັ້ງແຕ່ໄປຕະຫຼາດ. ໂອ້ ອັນຕະລາຍເດ້ແມ່ລູກອ່ອນເນາະ ຫຼືແມ່ທ້ອງອ່ອນບໍ່? ກິນຢາໄດ້ລະວັງເດ້ແບບນີ້ ກິນຢາບໍ່ໄດ້ນະ ເຂົາເຈົ້າບໍ່ໃຫ້ກິນ. ນັ້ນແຫຼະ ຈັ່ງອຸກໃຈ ກິນບໍ່ໄດ້ແລ້ວບໍ່ ຢາກິນບໍ່ໄດ້. ອ້າວ ມັນເປັນແນວໃດ ຕັ້ງແຕ່ເລົ່າອາການໃຫ້ຟັງເນາະ ຈັກເລັກຈັກໜ້ອຍ. ປວດຫົວ ແລ້ວກະເປັນວິນ ປວດຫົວເປັນວິນ ໜາວ ມັນສັ່ນ ໜາວສັ່ນ. ໂອ້ ບໍ່ ເປັນແບບນີ້ນະ ບາງເທື່ອກະ ມັນອາການແບບນີ້ນະ ວ່າຊັ້ນ ເຄີຍເປັນຢູ່ ມັນໜາວສັ່ນຢູ່ແລ້ວແຫຼະ. ເອົາ ນອນກາງຄືນໄດ້ກາງມຸ້ງຢູ່ບໍ່ນີ້? ໜາວສັ່ນນີ້. ກາງຄືນ ບໍ່ກາງບໍ່ໄດ້ດອກ ເພາະມີເວລາໄປນອນນຳເດ້. ເອີ ຢ້ານໄປທາງໃດ ໄຂ້ຍຸງຍາມນີ້ເນາະ. ອໍ ໄປວຽກໄປງານ. ຢູ່ນຳໃຜກໍບໍ່ໃຫ້ເພິ່ນນະເນາະ ເພິ່ນນ້ອຍນະ. ຢູ່ນຳຜູ້ນີ້ໄດ້. ຕ້ອງຢູ່ນຳອັນລຸງ. ໃຫ້ເບິດ ທີນີ້ເອົາກໍໃຫ້ ເຮົາກໍເອົາກໍໃຫ້. ຕ້ອງລຸງ ກັບຜູ້ນີ້. ອໍ ໂດຍ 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 ເອົາ ຊັ້ນນະ ນ້ອງຕຸກໄປເບິ່ງໜອງປາໄປ ຈັກເລັກຈັກນ້ອຍ ມີແນວຊິລົມນຳຈັກເລັກຈັກນ້ອຍ. ແຄ່ແຕ່ຍຸງແຕ່ແດງ ພີ່ນ້ອງເອີຍ. ໄປ ນ້ອງຕຸກເພິ່ນຫັ້ນເດ້. ໄປ ບ່າວແສນໄປນຳບໍ່? ໄປຖາມນ້ອງຕຸກຈັກເລັກຈັກໜ້ອຍ. ຈັກແລ້ວ ໄປຖາມເບິ່ງ ຂ້ອຍມີແນວເຫັນແບບວ່າມັນແບບແນວໃດແນວໜຶ່ງຫັ້ນນະ ບໍ່ແມ່ນວ່າສາລະແໜແນວນັ້ນແນວນີ້ ແຕ່ວ່າເຮົາຢາກຮູ້ຈັກຫັ້ນນະ ເຮົາກໍມາຢູ່ໃນນີ້ຄູ່ມື້ເນາະ. ແຫຼະ ມີວຽກເວົ້າຂອງເພິ່ນບໍ່? ແມ່ນ ຈັກໄປທາງໃດແລ້ວ. ເອົ້າ ມານີ້ເພິ່ນບໍ່ເຫັນ. ອ້າວ ໄປທາງໃດບາດນີ້? ມານັ່ງຢູ່ສ້າງພີ້ແລ້ວເນາະ ບ່າວແສນ. ໃສເນາະ. ນ້ຳໃສແລ້ວແຕ່ເກົ່າຂຸ້ນ. ອ້າວ ຊິເກືອປາບາດນີ້. ມັນທ້ອງແຕກນະ ນ້ອງຕຸກ ເກືອຫຼາຍໆ. ເອົາໃຫຍ່ໄວ້ແທ້ນ້ອງ. ເອົ້າ ຫຼາຍແທ້ນີ້. ວ່າແຕ່ມັນຫິວແຮງມານີ້ເນາະ. ມັນຫິວແຮງເດ້ ບ່າວແສນເດ້. ອໍ ຫຼາຍແຮງ. ໂອ້ ນີ້ ຂະໜາດບໍ່ທັນໃຫຍ່ເດ້ນີ້. ອໍ ຊ່ຳ ພີ່ນ້ອງເອີຍ ໄປຫຍັບລົດໃຫ້ເພິ່ນກິນນີ້. ໂອ້ ຫຼາຍດີ ຫຼາຍດີປາ. ຫຼາຍໄດ໋ປາ ຄືວ່າຫຼາຍ. ໃສ່ ຊ່ວງມື້ໜຶ່ງນີ້ ເອົາ ຂ້ອຍມາເບິ່ງ ຂ້ອຍຍັງວ່າຕື່ນຕາ. ເອົ້າ ຂ້ອຍກໍຕັ້ງແຕ່ມື້ອັນ ຕັ້ງແຕ່ມື້ພຸດຕິ. ເພິ່ນເກືອປາ. ເອົ້າ ບ່າວແສນລອງລ້ຽງເບິ່ງແມ ຄັກເດ້. ລ້ຽງໃນເຮືອນໃນຊານ ພໍໄດ້ເບິ່ງ ພາລູກພາເຕົ້າເບິ່ງຍາມແລງ. ກິນພ້ອມ. ກິນກໍໄດ້ເນາະ. ໄດ້. ໂອ້ຍ ຍ່າງ ຂ້ອຍກໍລ້ຽງກິນຕະຫຼອດໄດ ໋. ຍ່າງກັບຕຳບັກຫຸ່ງ ຄັກເນາະ. ກິນຈົນວ່າບໍ່ຢາກແລ້ວ. ວ່າມັນກໍໂຕໃຫຍ່ໄວດີ ມື້ບ່າວແອນຊື້ມາປ່ອຍມື້ນັ້ນ ຍັງບໍ່ແນ່ບໍ່ເຫັນໂຕເນາະ. ບັດນີ້ຍາດກັນກິນລະ. ມັນແຮງໃຫຍ່ໄວ. ເອີ ມຶງແນ່ ນັ້ນດິ ມຶງແນ່ ມຶງແນ່ ໃຫຍ່ໄວອີກໄດ໋ ພີ່ນ້ອງເອີຍ ແມ່ນ ເອົາແລ້ວ ເອົາແລ້ວ. ອັນນະ ອົງແນ່ ຫຼາຍເນາະ. ໂອ້ ບໍ່ຕາຍຈັກໂຕເລີຍເບິ່ງນີ້. ຂ້ອຍວ່າມັນໃຫຍ່ ມັນຊິເປັນຄືວ່າເຮົາໄປເກືອຢູ່ໃນວັດນັ້ນເດ້ ຂ້ອຍວ່າ ໃນວັດຖ້ຳເຈຍເລີຍ. ເອີ ນີ້ນະ ໃຫຍ່ດີເດ້. ຈຸ້ມນະຫຼາຍ. ໂອ້ ນີ້. ໂອ້ຍ ຫຼາຍດີໂດ. ລ້ຽງໄວ້ຊີ້ກໍຄັກຢູ່ເດ້ເນາະ. ແມ່ນໆໆ. ນ້ອງຕຸກອອກເກີບໃໝ່ບໍ່ນະ? ໂອ້ ໃຫຍ່ໄວດີນະ. ແສນໜຶ່ງພໍດີ. ເອົາໄດ້ແສນໜຶ່ງ ດຽວປາແສນໜຶ່ງ. ໂອ້ ຂ້ອຍຈະໄປຊື້ມາລ້ຽງຕິ. ເອີ ໃຫຍ່ໄວ ໜຶ່ງມາກໍມັນເປັນແບບຄືໜອງແບບວ່ານັ້ນນະເນາະ. ແມ່ນໆໆໆ. ໃຫຍ່ໄວ ມັນໄດ້ກິນອີ່ມເດ້. ໂອ້ ປາລູກນີ້ກໍພໍລ້ຽງຢູ່ໄດ໋ເນາະ. ມັນລ້ຽງງ່າຍເນາະ. ເອີ ຂ້ອຍກໍບໍ່ໄດ້ຊື້ມາປ່ອຍໄວ້ກ່ອນ. ປ່ອຍແນ່ ຂ້ອຍເມືອຫຼິ້ນ. ນາໄດ໋. ໂອ້ຍ ບໍ່ຍັງດອກຊະນະ. ຮະ ບໍ່ຍັງ ບໍ່ຍັງ ບໍ່ຍັງ. ເວົ້າໄປ ມັນບືນໄປ. ປານີ້ໄດ໋ ເຂົ້າໄປ ບືນປາເດ້ນະ. ເອົາເລີຍ ຊ່າງວ່າແທ້ ບືນໄປ. ແມ່ນລະ ບືນໄປ. ຂ້ອຍລະກຳລັງຊິ ເຮົາຕ້ອງເອົາແງງມັນບໍ່? ຮະ? ເຮົາຕ້ອງເອົາແງງມັນບໍ່? ແມ່ນແຫຼະ ຕາມທີ່ເຄີຍເຫັນເຂົາລ້ຽງເນາະ. ເຂົາລ້ຽງແລ້ວໄດ ໋. ເປັນຫຍັງນ້ອງຕຸກ ອ້າຍວ່າມີແນວຊິຖາມຈັກເລັກຈັກໜ້ອຍ. ເຈົ້າສະດວກຕອບກໍຕອບ ບໍ່ສະດວກຕອບກໍບໍ່ຕ້ອງຕອບເດີ. ນັ່ງຍ່ອຍໆກໍໄດ້ ຈັກເລັກຈັກໜ້ອຍ ລູກເຈົ້າຄືໃຫ້ແລ້ວ. ບໍ່ແຊນກໍຊິຟັງນຳບໍ່ນີ້? ຟັງນຳໝົດແລ້ວເນາະ. ມີເລື່ອງມີລາວຫຍັງຫັ້ນ? ບໍ່ເຖິງຂັ້ນມີເລື່ອງດອກ ເພາະວ່າທາງອ້າຍນີ້ ນ້ອງຕຸກໄດ້ເຫັນຄລິບທາງບ່າວລາວເພິ່ນລົງ ກ່ຽວກັບອ້າຍເຈົ້າ ແລ້ວກໍເຈົ້ານີ້ ລົງໄປວ່າຕ່າງຄົນຕ່າງຢູ່ ຊັ້ນມັນເປັນແນວໃດຄືເວົ້າແນວນັ້ນ? ຮະ? ຮະ? ເປັນໄດຈັ່ງວ່າບໍ່ຮູ້ນຳເພິ່ນ? ຮະ? ແບບວ່າເພິ່ນບໍ່ໃຫ້ໄປພຸ້ນບໍ ຫຼືວ່າໃດ? ທາງຜູ້ໃຫຍ່ບໍ ຫຼືບໍ່ໃຫ້ໄປ ຫຼືວ່າໃດ? ທາງຜູ້ໃຫຍ່. ເອີ ທາງຜູ້ໃຫຍ່ເພິ່ນ ເພິ່ນແບບວ່າໃຫ້ ຢ້ານມັນວຸ່ນວາຍກັນແບບນີ້ບໍ? ໂດຍ. ອໍ ທາງຜູ້ ຜູ້ໃຫຍ່ເພິ່ນບອກມາວ່າ ໃຫ້ຕ່າງຄົນຕ່າງຢູ່ຊີ້ບໍ່? ແມ່ນ ອັນນີ້ກະ ກິນຊີ້ບໍ່? ແມ່ນ ອັນນີ້ກະຂ້ອຍເຫັນໃນຄລິບບ່າວລາວນະ ຂ້ອຍກະເລີຍວ່າ ເອົ້າ ບາງແມ່ໃຫຍ່ຄືບອກວ່າດີແລ້ວ ອ້າຍນ້ອງເຂົາຮັກແພງກັນ ໜຶ້ງເຂົ້າໜຶ້ງນ້ຳໃຫ້ກັນກິນຫັ້ນນະ ບ່າວແຊນ. ເຮົາກະເລີຍເກີດກໍລະນີສົງໄສວ່າເປັນໃດຄືວ່າບໍ່ໃຫ້ໄປໃກ້ກັນຫັ້ນນະ ອ້າຍນ້ອງກັນຫັ້ນນະ. ໂອ້ ເອົາ ແລ້ວແຕ່ແຫຼະຊະເນາະ ເຮົາກະບໍ່ໄດ້ມີຫຍັງຢາກຮູ້ຫຍັງມາກມາຍດອກ ເພາະວ່າເຮົາກະບໍ່ເຂົ້າໃຈຊື່ໆຫັ້ນນະ ບ່າວແຊນ. ເປັນໄດ້ຄືວ່າບໍ່ໃຫ້ໄປຫັ້ນນະ ແຕ່ວ່າເຈົ້າກັບນ້ອງໂອບໍ່ໄດ້ຜິດກັນບໍ? ບໍ່. ອ່ະ ດີແລ້ວ ຕາມ ແຕ່ວ່ານ້ອງໂອເພິ່ນກໍບໍ່ໄດ້ເຄີຍບອກລະວ່າບໍ່ໃຫ້ໄປອັນນີ້ ຈັ່ງວ່າ ບໍ່ໄດ້ວ່າເນາະ. ມີແຕ່ວ່ານ້ອງຕຸກກະ ຜູ້ໃຫຍ່ເພິ່ນບອກແນວໃດກະເຮັດແບບນັ້ນແລ້ວເນາະ. ຕາມ ບໍ່ໄດ້ໄປວ່າຊ່ວງນີ້ ໄປ ໄປເອົາກິນນົມກັນ ລູກໄຫ້ນະຊະ ບໍ່ແລ້ວຊ້ຳເນາະ ວ່າຊັ້ນ. ເພາະວ່າເລື່ອງລາວມັນແບບວ່າ ເພາະວ່າຂ້ອຍຖາມນີ້ບໍ່ແມ່ນຫຍັງດອກ ບໍ່ແຊເດີ ເພາະວ່າມັນມີ FC ທາງຂ້ອຍກະແບບວ່າເພິ່ນພັດແນະນຳໃຫ້ວ່າ ມີຫຍັງກໍໄປມາຫາສູ່ກັນ ອ້າຍນ້ອງກັນຫັ້ນນະ. ແບບວ່າເລື່ອງມັນຄືກັບກັນກັບທີ່ວ່າແບບນັ້ນຫັ້ນນະ. ປົກກະຕິອະ ແບບໄປມາຫາສູ່ກັນ ມີຫຍັງກໍກິນນຳກັນ ໄປກັນກິນຊີ້ບໍ່? ແມ່ນ ກໍເລີຍຂ້ອຍລະບໍ່ເຂົ້າໃຈຫັ້ນນະ. ໂອ້ ເລີຍຖາມ ມາຖາມໄຖ່ເພິ່ນ. ແມ່ນ ຖາມໄຖ່ ເພິ່ນເນາະ. ຄຳວ່າເປັນແບບນີ້ແລ້ວ ເຮົາກໍບໍ່ຫຍຸ້ງແລ້ວບັດນີ້ເນາະ. ວ່າແລ້ວກໍຕາມຈຸດປະສົງທາງຜູ້ໃຫຍ່ເພິ່ນບອກ. ແມ່ນ. ບໍ່ເປັນຫຍັງເນາະ ຕາມເພິ່ນຊິຊັດແຈ້ງ. ແມ່ນ ເຮົາກໍ ແມ່ນ ໄດ້ແຕ່ຖາມ ໄດ້ແຕ່ຖາມຊື່ໆ ເຮົາກໍໄດ້. ເອົາ ນີ້ກະພີ່ນ້ອງເອີຍ ບໍ່ແມ່ນວ່າແນວນັ້ນແນວນີ້ເດີ ຕ້ອງຂໍໂທດຂໍອະໄພທາງ FC ທີ່ເຮົາຢາກຮູ້ເລື່ອງນີ້ ພີ່ນ້ອງເອີຍ. ເຮົາກະໄດ້ເຫັນໃນຄລິບຫັ້ນນະ FC ກໍຂ້ອງໃຈກັນຫຼາຍຄົນຢູ່ພີ່ນ້ອງເອີຍ. ປາດໂທ້ ນ້ອງຕຸກກໍລູກໄຫ້ພີ່ນ້ອງ ນ້ອງແຕກໍໄຂ້ໜັກ ຈັກຊິເຮັດແນວໃດບາດນະ. ໃຜຊິເບິ່ງໃຜແລ້ວ ນ້ອງຕຸກພັນຍາກລູກນ້ອຍ. ໄຟຄືມືດແທ້ ໃຕ້ ໃຕ້ບໍ່ໄດ້ບໍ່? ບໍ່ ພໍ່ແຊນ. ຮະ? ເຮັດຈັ່ງໃດບາດນີ້ ນ້ອງແຕພັນຍາກລູກນ້ອຍ ຫຼືນ້ອງຕຸກບໍ່ລູກນ້ອຍນະ? ນ້ອງຕຸກ. ນ້ອງຕຸກພັນຍາກລູກນ້ອຍ ນ້ອງແຕພັດໄຂ້ບາດນີ້. ໃຜບາດນີ້ຊິເຮັດກິນເຮັດຢູ່ ອັນນີ້ເຮັດແບບນີ້. ເອີຍ ເພິ່ນລະກໍເຊົາ ລະບໍ່ເປັນດົນດອກ. ເອົາໄຟມາໃຕ້. ໄຟຄື ຮະ? ໄຟຄືມືດແທ້ນ້ອງແຕ ນ້ອງຕຸກ. ບໍ່ໄດ້ມີໄຟບໍ່ລະຕາລາງ? ຄ່ຳແລ້ວບໍ່ແຊນເລີຍ ຊິໄດ້ອັນນັ້ນໄດ້ ແຕ່ເຮົາກໍໄດ້ຊະນະ. ກັບຄືກັນແລ້ວ ຂ້ອຍກໍໄດ້. ເອົາ ຢູ່ເປັນໝູ່ກັນ ຖ້າກັບພ້ອມກັນຈັກໜ້ອຍກໍຊິກັບຄືກັນ ອີກ 5 ນາທີ. ແມ່ນ. ຜູ້ດຽວບໍ່ເຈົ້າກໍໄດ້? ປະໄວ້ພີ້ຄັນໜຶ່ງ ຂີ່ນຳກັນເປັນຫຍັງ? ຊິນອນຫຼັບຢູ່ແຫຼະ. ໂອ້ ເນາະ ເອົາ ພັດບ້ານຄົນລະທາງເນາະ. ໄປເຮົາບັດນີ້ ໄປ ໄປ ກັບຊັ້ນນະ. ທຽບລົດເປັນໄຟ. ແມ່ນໆ ໆ ກັບອີກໄດ້ບັດນີ້. ໂດຍ ໂດຍ ເດີນທາງປອດໄພ. ໄປເພິ່ນຕໍ່ອີກບໍ່? ແມ່ນ ຂ້ອຍຊິໄປຖ່າຍມັນຈົບຄລິບກ່ອນ ເພາະວ່າມັນຍັງບໍ່ຮອດ 20 ນາທີ. ໄປຊິກັບກ່ອນໄດ້ບັດນີ້ໄດ້. ໂດຍ ເດີນທາງປອດໄພເດີບໍ່ແຊນເດີ ມື້ອື່ນຈັ່ງວ່າກັນ ມີຫຍັງກໍໄດ້. ໂດຍ ໂດຍ. ຂ້ອຍຄືວ່າ ຢ່າພ້າວ ຄືວ່າໄດ້ຍິນແວ່ວໆວ່າ ເວົ້າວຽງໄຊລາວ ຂ້ອຍວ່າມີຫຍັງຊິເຊີໄພທີມງານບໍ່? ບໍ່ໄດ ໋. ເອົາແລ້ວ. ຍັງຢູ່ ຍັງບໍ່ຮອດມື້ ດຽວບໍ່ແຊນຊິບອກອີກເທື່ອໜຶ່ງເນາະ. ເອີ ເພາະວ່າໄດ້ຍິນແວ່ວໆນະ ຈັກຊິແມ່ນຫຍັງແລ້ວ. ເລື່ອງຫຍັງກໍບໍ່ຮູ້ນະ ຫຼືວ່າຊິມີແນວແບບວ່າຕຸ້ມລຸມກັນ ທີມງານເຮົາຫັ້ນນະ. ອາດຈະມີແບບສາມັກຄີກັນຈັກຢ່າງນີ້ແຫຼະພີ່ນ້ອງເນາະ ກິນເຂົ້າກິນນ້ຳປະມານນີ້ແຫຼະ. ກິນເຂົ້າກິນນ້ຳບໍ່ໄດ້ ວ່າໄດ້ຊ່ຳນີ້ລະ. ໂອ້ ລະວ່ານຶກວ່າເຮັດກະຕ໊ອບຢູ່ຕ່າງຫາກ ຊັ້ນຈັ່ງຊີ້ ຢູທູບເບີເຮົາ. ເອີ ບໍ່ມີບໍ່ໂຕນະ? ບໍ່ມີເດ້ໂຕນະເດ້. ແລ້ວມີແຜນຊິເຮັດໄປນັ້ນບໍ່ຊະ? ຈັ່ງວ່ານີ້ແຫຼະ ຢ້ານວ່າເຮັດ ເຊົາໄປນຳຕຸລຸມຕະລາງນີ້ກໍໄດ້ລະວ່າເນາະ. ເອີ ເພິ່ນກໍບໍ່ວ່າຫຍັງດອກເນາະ ເຮືອນຕູ້ແກ້ວກໍໄດ້ ເພິ່ນກໍບໍ່ໄດ້ວ່າຫຍັງ ນັ້ນກໍໄດ້. ແມ່ນບໍ່ໄດ້ເນາະ. ແມ່ນ. ເອົາ ເດີນທາງປອດໄພຊະບໍ່ແຊນ ວ່າຊິໄປຫາແມ່ຕູ້ແກ້ວກັນຈັກເລັກຈັກໜ້ອຍ. ໂດຍ ໂດຍ. ເພາະວ່າມານີ້ຍັງບໍ່ເຫັນເພິ່ນຫັ້ນນະເດີ. ໄປໃສເນາະ? ແມ່ນໆໆ. ຖາມລາວຝັນດີບໍ່ເນາະ ເຮືອນໃໝ່ນະ. ເອົາ ໂອເຄ ໂອເຄ. ໂດຍ. ໂດຍ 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 ສະບາຍດີ ສະບາຍດີ ບ່າວແສນ. ໄປເບິ່ງແມ່ຕູ້ແກ້ວກ່ອນ ພີ່ນ້ອງເອີຍ. ກັບແລ້ວບໍ່ບາດນີ້ແມ່ນ້ອງລຸ້ງ? ກັບໄວແທ້. ໂດຍ ມາແຕ່ເວັນກໍກັບໄວແທ້. ເມືອຫາເຫັດກິນກ່ອນ. ໂດຍ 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 ໂດຍ. ບໍ່ກັບບໍ່ ບ່າວບອດ? ຈັກໜ້ອຍ ຂໍຖ່າຍຄລິບຈົບກ່ອນ. ໃຫ້ເບິ່ງນ້ອງໂອເພິ່ນກິນເຂົ້າກິນນ້ຳກັບອີ່ຫຍັງ ພີ່ນ້ອງເອີຍ. ອ້າຍ ພີ່ນ້ອງເອີຍ ເບິ່ງນ້ອງໂອລິໂອເພິ່ນກ່ອນ. ສະບາຍດີ. ໂອ້ ທອດໄຂ່ເປັນຊີວິດຈິດໃຈອີ່ຫຼີນີ້ເນາະ. ເອົ້າ ເປັນຈັ່ງໃດຈັ່ງແຊບທອດໄຂ່ແຮງແທ້ເດນີ້? ມັນບໍ່ມີເນາະ. ແບບວ່າອາຫານນີ້ແບບວ່າດິບ ເຈົ້າກໍກິນບໍ່? ເປັນລາບງົວລາບຫຍັງນີ້? ກິນ. ກິນໄດ້ບໍ່? ຢາກຢູ່ບໍ່ລະ? ຢາກແລ້ວ. ຄັນໄດ້ກິນແບບນັ້ນຄືຊິມີແຮງບໍ່? ຂ້ອຍກໍຢາກຢູ່ເດ້ ລາບງົວ ອາຫານພື້ນບ້ານເຮົາເນາະ. ອາຫານອີສານວ່າຊັ້ນໄປ ແຊບ. ຄັນໄດ້ກິນແບບນັ້ນຄືສຸດຍອດແລ້ວເນາະ. ມີແຮງໄດ້ກິນແບບນັ້ນ. ຈຸແຊບແລ້ວ. ຊອຍຈ້ຳຈຸເລີຍ. ແມ່ນ. ກິນໄດ້ເຈົ້າກໍເນາະ. ວ່າ ແຮ່ຂອງມັກເດ້. ໂອ້ ກິນທອດໄຂ່ກັນນະ ຄຳບັກໃຫຍ່ພີ່ນ້ອງ. ເຊີນກິນລາບງົວເນາະ. ໂອ້ ໂດຍ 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 ໂດຍ. ຈັກໜ່ວຍກິນຜູ້ໜຶ່ງນີ້ນ້ອງໂອ? ຄາບໜຶ່ງ. ສາມ. ສາມໜ່ວຍ. ໂດຍ. ອໍ ບໍ່ມີແຈ່ວອີກ. ເອົ້າ ແມ່ນ້ອງລຸ້ງຍັງບໍ່ໄດ້ເມືອບໍ່ນີ້? ຜ້າແພ ຫາຜ້າແພ. ແພຄືລູກຫາຍ ເກັບໄປກິນທາງໃດອີກ? ອ້າວ ເມືອໄດ້ຄ່ຳລະ ລູກສາວຢູ່ເຮືອນຜູ້ດຽວໄຫ້ແລ້ວລະມາປານນີ້. ໂອ້ຍ ບໍ່ໄຫ້ດອກ. ເຫັນວ່າໄດ້ລູກສາວງາມກໍຮີບເມືອນຳໄວໆເນາະ ນ້ອງໂອ. ແມ່ນ. ເຈົ້າເຄີຍເຫັນບໍ່ ລູກສາວລາວນະ? ລູກສາວອ້າຍລາວນີ້. ເຫັນ. ງາມຢູ່ບໍ່ເຈົ້າວ່າ? ກໍງາມຫັ້ນແຫຼະ. ສຸດຍອດເນາະ ໄດ້ລູກສາວງາມເລີຍ. ພໍ່ບໍ່ຫຼໍ່ກໍໄດ້ ເປັນຈັ່ງໃດລະພໍ່ເພິ່ນ? ວ່າເບິດແລ້ວນຳ. ເວົ້າຫຍອກເພິ່ນນະກວ່າ ເຈົ້າກໍໄດ້. ໂອ້ຍ ເຈົ້າກໍເນາະ ໃຫ້ເວົ້າຫຍອກເພິ່ນນະກວ່າ. ພີ່ນ້ອງ ເວົ້າຫຍອກກັນ. ໂອເຄເດີນ້ອງໂອເດີ. ສະບາຍດີ. ວ່າແລ້ວກໍເຈົ້າອາບນ້ຳຢູ່ໃສດຽວນີ້? ໄປຍົກອາບ. ໂດຍ. ເອົາ ຂ້ອຍກໍຊິໄດ້ກັບກ່ອນໄດ໋ບາດນີ້ເດີ. ມັນຄ່ຳແລ້ວ ບໍ່ແມ່ນຫຍັງດອກ ຂ້ອຍກໍຂີ່ລົດຜູ້ດຽວ ເຫຼືອແຕ່ຂ້ອຍເດ້ນີ້. ກັບກ່ອນບາດ. ດີໃຈລະນ້ອງໂອ ໄດ້ຂ່າວແບບນີ້. ຂ້ອຍຊິເກັບເມືອໄດ໋ ຄັນວ່າເຫັນນະ. ເວົ້າຫຍອກ. ເອົາ ພີ່ນ້ອງເອີຍ ຄລິບນີ້ກໍໄດ້ ຄ່ຳມືດແລ້ວ ບໍ່ເຫັນຮຸ່ງເຫັນຫົນແລ້ວ ຊິໄດ້ຈົບຄລິບລົງກ່ອນເດີ ພີ່ນ້ອງເດີເນາະ.